ສະບາຍດີ ມື້ນີ້ເນາະ ພົບກັບຂ້າພະເຈົ້າເນາະ ເຮົາຢູ່ທີ່ເດີ່ນພະທາດຫຼວງເນາະ ເຊິ່ງວ່າມື້ນີ້ຂ້າພະເຈົ້າຈະມາຣີວິວກ່ຽວກັບລົດນິດສັນ ເອັກເທຣລ ປີ 2018 ເນາະ ເຊິ່ງວ່າມື້ນີ້ຂ້າພະເຈົ້າຈະພາມາຣີວິວກ່ຽວກັບໂຕຝາກະໂປງຫຼັງຂອງນິດສັນ ເອັກເທຣລ ຂອງເຮົາເນາະ ທີ່ມັນມາກັບລະບົບໂອໂຕ້ເນາະ ລະບົບເປີດແບບໂອໂຕ້ ເຊິ່ງມັນຈະເປັນແນວໃດ ມີຄວາມສະດວກສະບາຍ ແລ້ວກະມີຄວາມປອດໄພແນວໃດ ດຽວເຮົາໄປເບິ່ງກັນເລີຍ.